ບໍ່ນັ້ນລຸງ? ປ້າ ອັນນີ້ຍັງບໍ່ທັນໃສ່ ອັນນີ້ມີແຕ່ນ້ຳຊຸບ. ເຜັດບໍ່? ແລ້ວ ເຜັດບໍ່? ຮະ? ເຜັດ ບໍ່ເຜັດ. ນີ້ຄືສີມືລຸງ. ອັນນີ້ລຸງມັກກິນເດ້ພີ່ນ້ອງ ແກງປາໃສ່ໄມ້ສົ້ມ ໂອ້ຍ ໂດຍສະເພາະປາ. ປ້າ ຫຼານຈົນຊິໄຫ້ນະ. ແຮງວະ. ເອີ ເອົາ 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 ຈັບແດ່ດູ. ເສັດແລ້ວຍັງ? ວ່າຫຍັງນະ? ແລ້ວວ່າຖ້າອັນນັ້ນ ຍັບອອກໄປລູກຫຼານບາດນີ້ເຮົາ ອອກມາພີ້. ໂອ້ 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 ການເປັນຈັ່ງໃດ ຄືກົ້ມເງີຍກົ້ມເງີຍຢູ່? ຄວັນໄຟບໍ່? ປ້າໂທ້ ຍັງບໍ່ທັນແຕ່ງກິນຊະບໍ່ນີ້ນະ? ກຳລັງເຊັດຫຍັງນະ? ຂົ້ວປາ. ໂອ້ຍ ພີ່ນ້ອງ ປາທູນີ້ ບໍ່ແມ່ນປາທູ ປານີ້ ປາເກັດແລບ ລຸງວ່າຊິມາແກງໃສ່ໜໍ່ໄມ້ສົ້ມ. ແມ່ນຫຍັງເກາະ? ແມ່ນຫຍັງນີ້ ລຸງຖ່າຍ. ຮະ? ບຸນແຍະ. ບຸນແຍະ ບຸນແຍະຄືຫຍັງລູກລະ? ຮະ? ເອົ້າ ແມ່ນຫຍັງເກາະ? ເສັ້ນ ເຂົ້າປຸ້ນເນາະ ເຂົ້າປຸ້ນຫວຽດ. ລົດຊາດເປັນແບບໃດລູກລະ? ຫຼານບໍ່ມັກກິນ. ເອົາ ຈັບເບິ່ງດູ ຈັບເບິ່ງດູ ມາ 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 ລຸງກິນ. ເອົາໄມ້ຖູ ເອົາມືກໍໄດ້ເນາະ. ສະບາຍດີເດີ ເບິ່ງເດີ ຊິເອົາໄມ້ຖູໃຫ້. ບໍ່ນາ ໄດ້ຢູ່ນາ ຊ່ຳນີ້ນະ. ຕິດມືເດີ. ເອີ ຕິດມື ຕິດມືສີເຫຼືອງແຫຼະ. ສີເຫຼືອງເດ້. ໃຫ້ກູໄປເອົາໄມ້ຖູນະລຸງ. ບໍ່ນາ ໂອ້ຍ ຄຳດຽວນີ້ບໍ່ກິນຫຼາຍປານນັ້ນນະເຮີ້ຍ. ລຸງກິນໝົດເດ້ ຫຼານຊື້ມາໃຫ້ລຸງກິນນະ. ມອງຢູ່ເທິງຟ້າ. ປ້າ ຄວັນມັນກະຍັງແຖວນີ້ເນາະ. ເປັນແບບໃດລູກ? ຫອມ ຫອມກິ່ນຂີ້ເໝັ້ນ ພີ່ນ້ອງເອີຍ. ຂີ້ເໝັ້ນ ໂດຍ ຂີ້ເໝັ້ນ. ແອມ ແຊບ. ກິນໝົດເດ້ລຸງ. ໄດ້ຫຍັງຊິແຕ່ງກິນນະ? ຮະ? ປາ ປາຫຍັງນະ? ຄືບໍ່ປາ ເວົ້າດັງໆນີ້ດູ. ໃຊ້ປານະ ເອົາມາເບິ່ງດູ. ໂອ້ ແກງນຳກັນເລີຍ. ໃຊ່ນ້ອຍ ເຈົ້າບໍ່ໄດ້ເອົາເກັດອອກບໍ່ຊະ? ແມ່ເປັນຄົນເຮັດ. ໃຜເຮັດນະ? ແມ່. ເອີ ເອົາເກັດອອກ. ໂດຍ ເອົາ ບ້ານລຸງເອົາອອກໄດ໋. ບໍ່ເປັນຫຍັງ ບໍ່ເປັນຫຍັງ. ຢູ່ບ້ານຫຼານກໍເອົາອອກ ເຂົາຢາກກິນເກັດບໍ່ຈັກ. ແມ່ນບໍ່? ໂອ້ ແມ່ເຖົ້າ ອາຍະ ແມ່ຈ້າກັນໃຊ້ລະແມ່ນ. ອໍ ລາວຢາກກິນເກັດ. ແມ່ເຖົ້າລືມ ແມ່ເຖົ້າ ບໍ່ກິນດອກ ລາວຄະລຳ. ເອົາ ແມ່ຕູ້ບໍ່ໄດ້ກິນບໍ່ນີ້ນະ? ລາວປີ້ງແລ້ວ. ອັນວ່າເຖົ້າພໍ່ກິນນຳກັນກັບເຮົາບໍ່? ແມ່ນ. ອັນເອົາໜໍ່ໄມ້ສົ້ມອອກໄປ ໄປ ພາກັນໄປ ອັນເອົາເກັດອອກກ່ອນໄປ. ລ້າງໃໝ່ເນາະ. ລ້າງໃໝ່ ລ້າງໃໝ່ລູກລະ. ມັນບໍ່ຜ່ານເຮີ້ຍ ແບບນີ້ ມັນບໍ່ແອມເດີເຮີ້ຍເນາະ. ກິນແລ້ວເດ້ເຂົ້າລູກ. ໂດຍ ຮະ? ຂ້ອຍກິນແລ້ວ. ເຈົ້າກິນໄດ້ເຂົ້ານະ? ແມ່ນ ຂ້ອຍວ່າຊິຖ້າກິນອາຫານ ຂ້ອຍວ່າແມ່ນຫຍັງເກາະຢູ່ແຕ່ອັນນັ້ນ ກະຕາລົດ. ຄືໃສ່ໜໍ່ໄມ້ ເອົາອີກນີ້ນະ ໜໍ່ໄມ້ສົ້ມນະ. ເອົາໜໍ່ໄມ້ສົ້ມມັນຕ້ອງໃສ່ຫຼາຍກວ່ານີ້ນາງເອີຍ. ດຽວໄປເອົາໃໝ່ເນາະ. ມີລຽງ ຄືໄປເອົາໜໍ່ໄມ້ສົ້ມມາໃໝ່ໄປລູກຫຼານໄປ. ໄປ ໄປລ້າງຢູ່ພຸ້ນໄປ. ເອີ ລຸງຊື້ອັນວ່າຜັກບົວມານຳ ແລ້ວກໍຜັກນາງຕູມານຳ ພີ່ນ້ອງເອີຍເນາະ. ວ່າຊິມາເຮັດເມນູແບບທີ່ລຸງມັກກິນຫັ້ນແຫຼະ ເວົ້າງ່າຍຊະ. ໂຕໄດ້ເອົາບ່ວງມາດີກວ່າ ເອົາເກັດປາອອກນະ. ເອົາອອກໄດ້ຊະໜ້ອຍ ມືກໍໄດ້ບໍ່? ເອີ ຫ້ອງນ້ຳ ພີ່ນ້ອງເອີຍເນາະ. ເພິ່ນ ໄດ້ບໍ່ ເອົາມືອອກ? ໂອ້ ແນ່ນອນດີໂລດ. ເອີ ວະ ເຮົາກໍເອົາມື ຮະ ເວລາກໍເອົາບ່ວງ ເອົາມືກໍໄດ້. ໂດຍ ໂດຍ ເອົາມືກໍສະບາຍ ເອົາມືກໍສະບາຍນະ. ເພິ່ນ ພິ່ນກຳລັງຊິອັນວ່າ ອັນຂົ້ວປາໃສ່ໜໍ່ໄມ້ສົ້ມ ແບບບ້ານເພິ່ນວ່າຊັ້ນວ່າ. ແຕ່ລຸງມາພໍ້ພໍດີພີ່ນ້ອງເອີຍ ເອົາແບບບ້ານລຸງເດີ ເດີ ເນາະ. ໂດຍ. ແກງແບບບ້ານລຸງເນາະ. ໃຫ້ລຸງແກງເລີຍເນາະ. ໂດຍ ໃຫ້ລຸງແກງເລີຍ ລຸງຊິຕັ້ງໃຈໄວ້ດີເດ້ພີ່ນ້ອງເອີຍ. ນີ້ ມື້ນີ້ວ່າຊິມາຂໍໜໍ່ໄມ້ສົ້ມຢູ່ເຮືອນນ້ອງເພິ່ນນະພີ່ນ້ອງເອີຍ. ນີ້ ຫຼາຍບໍ່ໜໍ່ໄມ້ສົ້ມເຮືອນໂຕ? ຫຼາຍ ມັນເປັນ ຢ່າ ມັນເປັນສີດຳ ແມ່ບໍ່ໄດ້ໃສ່ນ້ຳຫຼາຍ. ອໍ ນ້ຳມັນບໍ່ຖ້ວມບໍ່? ເອີ ດຳກໍໄດ້ນະ ບໍ່ເປັນຫຍັງນະ ແຕ່ມັນບໍ່ກ່ຽວນະ ດຳຂາວນະ ເນາະ ວ່າໄດ້ແຊບກໍພໍເລີຍນະເຮີ້ຍ. ແຕ່ລຸງມັກກິນໄດ໋ໜໍ່ໄມ້ສົ້ມນີ້ນະເອີຍ. ເຮົາກໍມັກ. ມັກບໍ່? ອາບນ້ຳໄດ້ແຕ່ດົນນະ? ອາບແລ້ວ ແຕ່ເຂົ້າຄົວສອງເທື່ອແລ້ວ. ຮະ? ເຂົ້າຄົວສອງເທື່ອ? ບໍ່ຕ້ອງເຂົ້າກໍໄດ້ຊັ້ນ ດຽວເຮົາເຮັດເອງ. ເຂົ້າກັນ ເບິ່ງຫັ້ນນະ. ຢ່າເບິ່ງເວລາເຮົາເຮັດຊິເນາະ. ເອົ້າ ເຈົ້າເຮັດບໍ່ເປັນບໍ່ຊະ? ເຮັດແບບບ້ານລຸງ ເຈົ້າເຮັດບໍ່ເປັນບໍ່? ຖາມອີ່ຫຼີ. ບໍ່. ເຮັດບ້ານລຸງກະຄືແກງໜໍ່ໄມ້ ແກງປາໃສ່ໜໍ່ໄມ້ສົ້ມນະນາງ. ແຕ່ບ້ານລຸງເພິ່ນບໍ່ມັກ ເພິ່ນບໍ່ໄດ້ມັກແກງໃນປານີ້ນະ. ປີ້ງເອົາບໍ່? ປານີ້ບໍ່ແມ່ນ ຖ້າເປັນໄປໄດ້ເອົາ ບໍ່ແກງກະຢ່າປານີ້ເນາະ ແກງຂອງລຸງເອົາມາເນາະ. ແລ້ວແຕ່ ເນາະ. ແລ້ວແຕ່ລຸງ. ໂຕນີ້ອັນວ່າໝັກເກືອໄວ້ ປີ້ງໄວ້ກໍໄດ້ນະນ້ອງເນາະ ໄດ້ບໍ່ລະ? ໄດ້. ໄດ້ເນາະ. ໄດ້. ເວົ້າງ່າຍຢູ່ ໄຄຢູ່ດອກ ຊັ້ນພີ່ນ້ອງເອີຍ ໄປນຳກັນໄດ້ຢູ່ ໄປນຳກັນບໍ່ໄດ້ ໄລ່ບໍ່ໄດ້ກັນແລ້ວ ຫ້ອງນ້ຳນີ້ກໍຮູ້ເລີຍ ຮູ້ເລື່ອງເລີຍນະ ວ່າຊິໄປຕໍ່ໄດ້ບໍ່ ອັນເລື່ອງເຮືອນຄົວເຮົາ. ປໍ ຄ່າເຄື່ອງເຮືອນແຕ່ງຈິງ 19 ລ້ານວ່າຊັ້ນວ່າແມ່ ລຸງຊິເອົາເງິນໃຊ້ຈ່າຍໜ້ອຍໜຶ່ງບໍ່? ເຮືອນແຕ່ງຈິງເຮັດໃຫຍ່ໂພດເນາະ ກອງມີເຈົ້າວ່າບໍ່? ຫຼັງໃຫຍ່ໂພດ. ໂອ້ ຄວາມຝັນຂອງສາວກອງມີເດ້ພີ່ນ້ອງເອີຍ ສ່ຳເຮືອນແຕ່ງຈິງນີ້ນະ ແມ່ນບໍ່ນາງ? ແມ່ນ. ທາງນີ້ນີ້ ເວລານັ້ນວ່ານ້ຳຖ້ວມ ຖ້ວມບໍ່ນ້ອຍ? ບໍ່. ບໍ່ຖ້ວມບໍ່ທາງນີ້? ບໍ່ຖ້ວມ. ເອີ ໂດຍ ໂດຍ. ຄວາມຝັນກໍຢາກໄດ້ສ່ຳນັ້ນ ແຕ່ວ່າເຮົາໄດ້ສ່ຳໃດເຮົາກໍເຮັດສ່ຳນັ້ນ. ເອີ ສ່ຳໃດກໍເອົາເນາະ. ສ່ຳໃດກໍເອົາ. ແຕ່ວ່າຄວາມຝັນຄວາມຄິດກໍຢາກໄດ້ໃຫຍ່. ເອີ ເອີ. ແຕ່ວ່າມີສ່ຳໃດເຮົາກໍເຮັດສ່ຳນັ້ນ. ໂດຍ ໃນໃຈໂຕຢາກໄດ້ເຮືອນດິນຫຼືເຮືອນໄມ້ເນາະ? ໄດ້ເຮືອນດິນ. ເອີ ແຕ່ຄິດ ທີແລກເຮົາວ່າຢາກໄດ້ເຮືອນໄມ້ ເຮືອນໄມ້ ແຕ່ວ່າດຽວນີ້ຢາກໄດ້ເຮືອນດິນ. ເອີ ແຕ່ກີ້ນະຢາກໄດ້ເຮືອນໄມ້. ແມ່ນ. ດຽວນີ້ຢາກໄດ້ເຮືອນດິນ. ໂດຍ ຊຸມື້ນີ້ເຮືອນດິນກໍເອົາ ຊຸມື້ນີ້ນະ ຢາກໄດ້ເຮືອນດິນຫຼາຍກວ່າ ວ່າງ່າຍຊະ ບໍ່ໄດ້ເຮືອນໄມ້ກໍເຮືອນດິນກໍເອົາ. ອັນນີ້ແຫຼະ ໂຕຈັ່ງເອືອບເກືອປີ້ງໄວ້ເດີນາງເດີ. ໂຕຮູ້ວ່າບ້ານລຸງມາເອີ້ນປາຫຍັງນີ້ນະ? ປາຫຍັງ? ປາໄນ. ເຂົາເຈົ້າແທບຈະບໍ່ຄ່ອຍກິນກັນຊ້ຳບ້ານລຸງນະ. ເຮົາກໍເອີ້ນວ່າປາໄນຄືກັນ. ແມ່ນບໍ່? ຢູ່ບ້ານລຸງແທບຈະບໍ່ຄ່ອຍກິນເດ້ນາງເອີຍ. ເຂົາວ່າປາອັນນີ້ນະມັນ ເຂົາເຮັດລາບສ່ວນຫຼາຍປາ. ເຂົາເຮັດລາບສ່ວນຫຼາຍ. ຄັນວ່າເຮົາແກງເຮົາຫຍັງຊີ້ນີ້ ເຂົາວ່າມັນກຸຍ ຢູ່ບ້ານລຸງນະ. ຂາວໆ ໜ້ອຍໜຶ່ງ. ແມ່ນ ມັນຄາວ ມັນລ້າງຈັ່ງໃດກໍບໍ່ເຊົາຄາວນະ ພີ່ນ້ອງ. ປານີ້ປີ້ງເທົ່ານັ້ນແຫຼະ ປີ້ງແລ້ວພໍກິນຢູ່ ເອືອບຄືງົວ ເອືອບເກືອປີ້ງຊີ້ ຄັກຢູ່. ດຸເນາະ ຂອງມີໂຕກັນເນາະ ວ່າຊິແຕ່ງໃຫ້ພວກພໍ່ຕູ້ບໍ່ກິນນີ້ນະ ໃຫ້ຖ້າພໍ່ກິນ. ເຈົ້າກິນແລ້ວໃຊ່ເຂົານະ? ຮະ? ກິນແລ້ວ. ໂຕກິນກັບຫຍັງ? ຊື້ອັນນັ້ນ. ຮະ? ໃສ່ອົ່ວ. ຕາຍ. ຮູ້ຈັກຢູ່ບໍ່ອົ່ວ? ຮູ້ຈັກຢູ່ ອົ່ວຫວານ ອົ່ວຫວານ ອົ່ວນີ້. ແມ່ນ ອົ່ວຫວານ. ອະໄລຂອງແປກປະຫຼາດລູກ? ມີໃຫ້ລຸງລອງນະ. ມີຫຍັງອີກ? ມີແຕ່ຂອງແປກ. ອັນໃດ? ນີ້ລະວັງນີ້ ລະວັງນີ້. ແມ່ນຫຍັງບາດທີນີ້? ໂອ້ຍເນາະ ມີແຕ່ຂອງແປກ. ແມ່ນຫຍັງ? ແມ່ນຫຍັງນີ້? ໂອ້ ກ້ວຍ. ບໍ່ແມ່ນ. ກ້ວຍແຂກ. ບໍ່ແມ່ນ ລຸງກິນ. ກ້ວຍທອດ ແຕ່ເຂົາໃສ່ແປ້ງຫັ້ນເດ້. ໂອ້ຍ ກ້ວຍແຂກ ເອົາ. ກ້ວຍແຂກ. ເອີ ບ້ານລຸງເອີ້ນກ້ວຍແຂກ. ບໍ່ ລຸງເຮັດໃຫ້ກິນແດ່. ເຮັດເປັນຄືກັນນີ້ນະ. ລຸງເຮັດໃຫ້ກິນແດ່. ໂອ້ ມັກບໍ່ອັນນີ້ນະ? ແມ່ນ. ຢ່າບອກໄດ້ບໍ່ຊື້ມາ. ຊື້ມາ. ໂອ້ຍ ກ້ວຍຕົວເອງບຶດບໍ່ຢາກກໍຊື້ມາ. ຊື້ໄປວຽດຊື້ມາຕະຫຼອດ. ເອີ ເຮັດກ້ວຍທອດ ແຊບເດ້ ຢາກກິນ. ໂດຍ ມັກທີ່ສຸດກໍຄືອັນນີ້ແຫຼະ. ອັນນີ້ນະ ເຂົາໃສ່ ຄັນເຈົ້າໃສ່ໝາກພ້າວຂູດນຳລູກຫຼານແຮງແຊບນີ້ນະ. ແມ່ນບໍ່? ເອີ ແມ່ນ ແຊບ ເຫັນຢູ່ແລ້ວ. ໃສ່ໝາກພ້າວຂູດ ຂູດໝາກພ້າວໃສ່ ໂອ້ ແຊບ. ແອມ. ໃສ່ແປ້ງ ລຸງກິນຫຼາຍເນາະ. ລຸງຢູ່ໄທ ຄົນໄທເຂົາເອີ້ນກ້ວຍແຂກ ກ້ວຍແຂກເນາະ. ຕອນນີ້ລຸງເຮັດໄດ້ບໍ່? ໄດ້ ຊິເປັນຫຍັງ ຕອນນີ້ເລີຍບໍ່? ບໍ່ເຄີຍຖາມ ລ້າງຫຍັງ? ບໍ່ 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 ລຸງລ້າງມາຮຽບຮ້ອຍແລ້ວລູກຫຼະ ບໍ່ລ້າງກໍໄດ້ ມີແຕ່ວ່າໂຕເອົາປາໂຕນີ້ອອກຈາກໝໍ້. ລຸງເອີ້ນໃຜລູກຫຼາ? ເອີ ເອົາໄວ້ປີ້ງໄວ້ກິນມື້ອື່ນຊະໂຕນັ້ນນະ. ເອົາ ເຈົ້າເອົາພິກລົງໄປບາດນີ້ ເຈົ້າເອົາພິກລົງໝໍ້ນີ້ ເຜັດລົງມາ. ເອົາໃສ່ອີກ ໃສ່ເຜັດເຕີມນີ້ ໃສ່ຫຼາຍໆໂລດ ໃສ່ອີກ ໃສ່ອີກ ໃສ່ອີກ. ເບິ່ງນະ ໃຜເດ້ຊິບໍ່ກິນບໍ່ໄດ້. ນີ້ຍັງແມ່ນຖົມ. ເອີ ໃສ່ ໃສ່ນ້ຳບໍ່? ແປ້ງນົວໃສ່ຍັງ? ໃສ່ແປ້ງນົວ. ເອີ ໃສ່ອີກ ໃສ່ຫຼາຍນົວຫຼາຍ ພໍ. ເອີ ເອົານ້ຳ ກົດນ້ຳໃສ່ຢູ່ນະ ບໍ່ຕ້ອງຫຼາຍປານໃດກໍໄດ້. ເກືອນະ ບໍ່ຕ້ອງຟ້າວໃສ່ກໍໄດ້ເກືອ. ລົດດີ ອັນມາຍັງ ຂະໜໍທີ່ອ້າຍຊື້ມາມັນມີບໍ່? ບໍ່ເຫຼືອ ບໍ່ມີບໍ່ຂະໜໍ? ເອີ ເອົາອີກ ເອົາອີກ ໃສ່ອີກ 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 ໃສ່ອີກ. ເອີ ຂະໜໍບໍ່ມີເທື່ອ ບໍ່ມີກໍບໍ່ເປັນຫຍັງ ແຊບເລີຍນະ ແອມເລີຍນະ ໃສ່ຫຼາຍເຕີບເລີຍນະ. ໜໍ່ໄມ້ສົ້ມໄປລ້າງນະບໍ່ລູກຫຼະ? ໄປມາເລີຍ. ພໍລ້າງກໍໄດ້ ພໍລ້າງກໍໄດ້ ດຽວລຸງຊີມເບິ່ງກ່ອນ ຊີມເບິ່ງກ່ອນ ຄັນມັນບໍ່ເຄັມກໍໃສ່ເລີຍ. ບໍ່ເຄັມບໍ່? ຄັນມັນບໍ່ເຄັມໃສ່ເລີຍກໍໄດ້ ມັນຈັ່ງແຊບ. ບໍ່ນະລູກ ກໍເຮັດມາທັງເບິດລ້າງເລີຍ. ອັນນັ້ນກໍເອົາໄວ້ຕອນເຮົາໃສ່ ເຮົາເຮັດແລ້ວເຮົາລ້າງກ່ອນ. ນັ້ນແຫຼະ ນັ້ນແຫຼະ ລ້າງກ່ອນຫັ້ນແຫຼະເນາະ. ໂອເຄ ກໍມີ ພໍໄດ້ລະ. ຫົວສີໄຄບໍ່ມີບໍ່ເນາະ? ໄປເອົາຢູ່ເຮືອນຕະກີ້. ໄປ ໄປ ດຽວໄປເອົາເຮືອນຕະກີ້ລູກໄປ ຫົວສີໄຄເດີ ມາພີ້ ມາພີ້ ມາພີ້. ມາແຕ່ງກິນກ່ອນມື້ນີ້ ຫິວເຂົ້າໄດ໋ພີ່ນ້ອງເອີຍ ບໍ່ແມ່ນຫຍັງດອກ. ອັນໜໍ່ໄມ້ສົ້ມ ໃສ່ລຸງຊີມດູ. ບໍ່ເຄັມນະ. ຄັນບໍ່ເຄັມຊິໄດ້ ໂອເຄ ແອມ ຂຶ້ນເອົາຜ້າໄປນະ ຜ້າຢູ່ໃສນະ? ອອກມາບາດນີ້ ອອກມາ ອອກມາພີ້. ອ່ະ ເອົາໄປລ້າງ ແມ່ນ ໃສ່ເບິດກໍໄດ້ ໃສ່ບໍ່ເບິດກໍໄດ້ ໃສ່ບໍ່ເບິດເກັບໄວ້. ຜ້າມີບໍ່ຜ້າ? ຕົວນີ້ກໍໄດ້ບໍ່? ໂດຍ ໄດ້ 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 ປອກໂລດ. ປອກຢູ່ໃສເນາະ? ປອກນີ້ ປອກນີ້ ໄປລ້າງພຸ້ນ. ເອີ ລຸງເຮັດກິນນີ້ ເຂົາໄປລ້າງ. ເອີ ກໍເຮັດກິນນີ້ນຳກັນແຫຼະ. ນີ້ ຂາ ໂອ້ ໂອ້ຍ ໂອ້ຍ ນີ້ ບໍ່ເຄີຍຢູ່ມືດເນາະ. ຮະ? ບໍ່ເຄີຍຢູ່ມືດເນາະ. ໂອ້ຍ ກະມັງເດ້ພີ່ນ້ອງເອີຍ ຈັກໜ້ອຍມັນກະອາຍແລ້ວລະ. ມີໃຜນອນຢູ່ເຮືອນ? ພໍ່ຕະກີ້ແມ່ຕະກີ້ນອນໃສ? ນອນເຮືອນລາວເອງ. ນອນພຸ້ນບໍ່? ໄປກິນເຂົ້າແລ້ວບໍ່? ຈັກ ໃຜເດ້ໂທມາເນາະພີ່ນ້ອງ. ຄົນລະເທິງເຮົາ ມັນບໍ່ໄດ້ ຄັນວ່າໄດ້ຜົວແລ້ວນອນເຮືອນພໍ່ແມ່. ອໍ ໂດຍ ສະບາຍດີ ຢູ່ນີ້ແຫຼະ ເຮືອນນ້ອງອັນກອງມີເຈົ້າ. ໂດຍ ກຳລັງອັນວ່າເຮັດກິນຢູ່. ເອົາ ກິນເລີຍ ກິນເລີຍ ຂ້ອຍຊິກິນຢູ່ພີ້ດອກ. ໂດຍ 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 ເຈົ້າ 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 ບ່າວຍາວ ຂອບໃຈ ຂອບໃຈ. ໂດຍ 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 ຮະ ເອົາ ມີແຕ່ວ່າຈົ່ງໄວ້ໃຫ້ພໍ່ບຸນສາລະວັນກັບອາຈານລາວແຫຼະ ຄົນລະໂຕສອງໂຕກໍພໍ. ຈົ່ງໃຫ້ຂ້ອຍແດ່ເດີ. ໂດຍ ອາຈານລາວກັບພໍ່ບຸນສາລະວັນ ຈັກສອງສາມໂຕກໍພໍດອກ ທີ່ເຫຼືອກໍກິນໂລດ. ໂດຍ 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 ໂອເຄ ໂອເຄ ບ່າວຍາວເອີຍ. ເຈົ້າ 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 ສະບາຍດີ ສະບາຍດີ. ໂດຍ ຖ່າຍຄລິບຢູ່. ໂດຍ ອັນນີ້ເນາະ. ກໍຍັງຊິກິນຢູ່ບໍ່? ປາອັນດຽວກັນແຫຼະ ເຮົາແບ່ງມາພີ້ນຳແດ່ ຢູ່ພຸ້ນ. ບໍ່ຫຍອກເຂົາດອກ. ຮະ? ບໍ່ຫຍອກບໍ່ຍາວ. ບໍ່ຫຍອກບໍ່ຍາວບໍ່? ເອົ້າເນາະ ເພື່ອລາວຈົ່ງມາໃຫ້ດີເດ້ ສຳອື່ນລາວເອົາມາໃຫ້ເດ້. ໂອ້ຍ ນ້ອງໝາ ນ້ອງໝາ ລົງອອກຈາກກ້ອງລູກລະ. ເນາະ ຊິໂກ ອັນນີ້ຊື່ຫຍັງ? ກິໂກ ຊິໂກ ຊິໂກ. ບ້ານເຈົ້າເວລາແຕ່ງກິນບໍ່ໄດ້ໃສ່ບໍ່ນ້ຳຜັກນີ້? ໃສ່ ໃສ່ກັນບໍ່? ຢູ່ໄຮ່ຢູ່ບ້ານແມ່ປູກຫຼາຍ. ນີ້ບໍ່ມີ ມັນຈະໄດ້ເກີດບໍ່? ຊື້ເອົາເລີຍນະ ກຳລະ 10 ພັນໄດ້ນະ. ອັນນີ້ນະ ເມືອແລ້ວບໍ່? ຍັງ. ແລ້ວກໍອອກມາແລ້ວ. ແຊບລູກ. ມັນເວົ້າແນວໃໝ່ ມັນເວົ້າວ່າເຫຼັກລາຄາແນວນັ້ນຫຼຸດບໍ່ໄດ້ ມັນວ່າ. ເອີ ມັນ 19 ລ້ານກໍ 19 ລ້ານເນາະ. ອັນວ່າອັນນັ້ນມັນຖືກກວ່າຫັ້ນບໍ່ມີເນາະ. ຖືກກວ່າຫັ້ນກໍມີຢູ່ ມັນເວົ້າວ່າຖືກກວ່າຫັ້ນລະຢ່າງເກັ່ງກໍໄດ້ 16 ລ້ານ. ເອີ ມານັ່ງທາງນີ້ໜ້ອຍ ມານັ່ງທາງນີ້. 16 ລ້ານແລ້ວ. ອັນໃດກໍອ້າຍ? ມັນເວົ້າວ່າຫຼຸດຖືກກໍໄດ້ຢູ່ 16 ລ້ານ ເອົາເຫຼັກມັນບໍ່ດີ ມັນບໍ່ໄດ້ເຫິງ ມັນເວົ້າແນວນັ້ນ. ເອີ ແຕ່ວ່າເພິ່ນຊ່ອຍໄດ້ 16 ກະ ເຈົ້າກໍຕື່ມໃສ່ ມັນບອກຂ້ອຍ. ເອີ ສົມມຸດວ່າເງິນເຮົາມີ 16 ລ້ານນະ ໃຫ້ອ້າຍນ້ອຍຕື່ມໃສ່ອີກ 3 ລ້ານ. ແມ່ນ ມັນບອກແນວນັ້ນ ມັນວ່າ. ກໍຂ້ອຍ ໂອ້ຍ ຂ້ອຍຂໍຕິດໜີ້ມັນວ່າ ເອີ ເບິ່ງກ່ອນ ກໍຕິດລ້ຽງໄກ່ຂ້ອຍ ມັນວ່າ. ໂດຍ ໂດຍ. ອັນນັ້ນນະ. ເອົາໂກ້ລູກຫຼານມາ ມາ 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 ດຽວເຮົາຊິໄປຄຸຍກັບອ້າຍເຮົາກ່ອນເດີ. ເອີ ຄັນວ່ານັ້ນກໍມີແຕ່ວ່າ ເຮົາຄຸຍກັບອ້າຍເຮົາກ່ອນ ເພາະວ່າເຮົາບໍ່ກ້າຮັບປາກອ້າຍເດ້. ແມ່ນໆ ຖືກຕ້ອງແລ້ວ. ໂອ້ຍ ເພາະວ່າເງິນມັນ ເງິນຜູ້ໃຫຍ່ເພິ່ນ ຄັນເພິ່ນວ່າ ໂອ້ຍ ນ້ອງເອີຍ ອ້າຍຊ່ອຍໄດ້ສ່ຳນີ້ ອັນຄັນມັນບໍ່ພຽງບໍ່ພໍແນວໃດກະ ຂາດຕົວໃດກະດຽວຈັ່ງວ່າກັນ. ອີກຢ່າງກະເງິນນະ ມັນນ້ອງຕ້ອງເມືອໄລ່ເບິ່ງເງິນກ່ອນຫັ້ນນະ. ແມ່ນໆ ຖືກຕ້ອງ. ວ່າຄ່າສ້າງມັນເທົ່າໃດແລ້ວ ນ້ອງຊື້ເຄື່ອງມາເທົ່າໃດແລ້ວ ແລະ ອັນມັນເງິນເຫຼືອເທົ່າໃດແລ້ວຕອນນີ້ນະ. ໝົດ ຈະວ່າໝົດຫຼາຍ ມັນໝົດເທົ່າໃດແລ້ວຫັ້ນນະ. ຄ່າສ້າງໝົດຫຼາຍ ຄ່າສ້າງ 19 ລ້ານແລ້ວແມ່ນບໍ່? ຕອນນັ້ນອ້າຍລາວຝາກມາຕອນນັ້ນນະ ມັນເປັນເງິນຢູ່ 20 ລ້ານກັບ 8 ແສນກີບ ຮອບແລກເລີຍຫັ້ນນະອ້າຍ. ຮອບທີສອງນີ້ມັນ 11 ລ້ານກັບ 550 ພັນກີບ. ແລ້ວບັດນີ້ລາວໃຫ້ເຮົາໃຊ້ລະລ້ານໜຶ່ງ ອ້າຍລາວນະ ຍັງເຫຼືອ 10 ລ້ານກັບ 550 ພັນ ມາບວກກັບເງິນກ່ອນອັນນີ້ເດ້ ອັນວ່າເຮົາອອກໄປຊື້ເຫຼັກຕອນນັ້ນເດ້ແມ່ນບໍ່? ແມ່ນ. ເຮົາຫັກຕອນນັ້ນນຳແດ່ນະ ເຮົາຫັກແລ້ວມັນເຫຼືອເທົ່າໃດ? ໂອ້ຍເນາະ ຊັ້ນແມ່ນຢາກເຂົ້າກ້ອງເນາະ ເຈົ້າກໍເນາະ. ເອີ ຊັ້ນແມ່ນຢາກໂຊເນາະ. ມັນເຫຼືອເງິນເທົ່າໃດເທົ່າໃດແລ້ວ ເຮົາຊິແຈ້ງອ້າຍເຮົາໄປວ່າມັນຂາດເທົ່ານີ້ເທົ່ານີ້. ຄັນອ້າຍເພິ່ນບອກ ເອີ ສັ່ງມາເລີຍແຫຼະ ນ້ອງກໍຊິໄດ້ໂທບອກວ່າ ໃຫ້ນ້ອຍບອກເຂົາເອົາມາເລີຍມື້ອື່ນຫັ້ນນະ. ແມ່ນບໍ່? ແມ່ນ. ເປັນນັ້ນເລີຍນະອ້າຍ ມັນຈັ່ງ ເພາະວ່າມັນວ່າເຫຼັກລາຄາຕາຍໂຕແລ້ວ ເຫຼັກ. ໂດຍໆ ແມ່ນຢູ່ ເຮົາກໍເຂົ້າໃຈເຂົາຢູ່ ຕົວເຫຼັກນີ້ມັນລົດບໍ່ໄດ້ ຄືເຫື່ອຄືແຮງ. ມັນວ່າຄັນຜູ້ອື່ນມັນກໍບໍ່ເຮັດໃຫ້ຂ້ອຍຊ້ຳ. ໂດຍ. ມັນກໍເດີນມາຊ່ອຍ ມັນເຄີຍລ້ຽງໄກ່ໃຫ້ມັນເດ້. ໂດຍໆ ເວົ້າງ່າຍ ຕ່າງຄົນຕ່າງເຄີຍ ແມ່ນ ຮັກແພງກັນເນາະ. ແມ່ນ. ເຂົາຢູ່ຕົນເຮົານີ້ແຫຼະ ເວົ້າງ່າຍຊະ ຄືເຂົານະ. ມັນບອກຕະກີ້ ມັນບອກແຕ່ເຫິງແລ້ວໄດ໋ ແຕ່ມັນເວົ້າ ເອີ ແຕ່ຄາວຕະກີ້ແຮງ ຕອນກ່ອນໂຄວິດມັນແຮງວ່າເອົາແຕ່ 7-8 ລ້ານ ມັນວ່າ. ຕອນນັ້ນນະບໍ່? 7-8 ລ້ານກໍພໍຈ້າງຢູ່ ຄັນມີເງິນຕອນນັ້ນເນາະ. ຕອນນັ້ນມັນບອກມີ 7-8 ລ້ານກໍບໍ່ມີຕິຕອນນັ້ນ. ມັນວ່າ ຄັນຊຸມື້ນີ້ ແຮງງານມັນຊິຊື້ໄດ້ 7-8 ລ້ານ ຕອນກ່ອນໂຄວິດນັ້ນ. ຄືເຄື່ອງເຮົາບໍ່? ເຄື່ອງເຮົາຄືເກົ່າ. ເອີ ໂດຍໆ. ດຽວນີ້ມັນຂຶ້ນຮອດເທົ່າໃດ? 19 ລ້ານ. 19 ລ້ານ ມັນລຸຂຶ້ນຮອດ 10 ປາຍລ້ານແລ້ວເນາະ. ມັນໄລ່ນ້ຳມູນ ບໍ່ແມ່ນຫຍັງ ແບບວ່າເຂົາໄລ່ນ້ຳມັນນຳນີ້ອ້າຍນ້ອຍ. ແມ່ນແຫຼະ. ໄລ່ນ້ຳມັນ ໄລ່ຄ່າ ມີນ້ຳໝອກນ້ຳມັນ ມັນມາໄກ ມັນວ່າຊື້ເຄື່ອງ ໂດຍ ເຄື່ອງ ມັນວ່າເຈົ້າບໍ່ເຊື່ອແລ້ວເຈົ້າໄປຊື້ເອງເບິ່ງ. ແມ່ນ ກໍແມ່ນໆ ຄືເຂົາເວົ້າຫັ້ນແຫຼະ. ອັນນີ້ຂ້ອຍເຈົ້າຊື້ ຂ້ອຍຫາຂອງດີໃຫ້ເຈົ້າເລີຍ. ໂດຍ ແມ່ນໆ ຢູ່ດອກ ແຕ່ວ່າລາວຢາກໃຫ້ເອົາຂອງດີເບິດຫັ້ນແຫຼະ ເວົ້າງ່າຍຊະ. ບັດນີ້ເຈົ້າເອົາຂອງບໍ່ດີມີສີໜາຄືກັນ ແຕ່ວ່າມັນໝ້ຽງໄວ ແບບວ່າຂອງບໍ່ດີ. ແມ່ນໆ ແມ່ນ ຄືເຮົາເວົ້າຫັ້ນແຫຼະ. ມັນອ່ອນ. ໂດຍ ມີແຕ່ວ່າ ຄັນມັນບໍ່ພໍຂາດຢູ່ 2-3 ລ້ານກະ ອ້າຍກະຕິດໜີ້ມັນແຫຼະ. ໄດ້ ເນາະ ໄປຫາຂໍເອົາໄດ້. ເອົາ ມັນບໍ່ພໍເດ້ນ້ອຍ ມັນບໍ່ພໍກະມັງແນ່. ເອົາແລ້ວໝໍນີ້ເນາະ ໂອ້ຍ. ໄປທີ່ມາຢູ່. ຕັ້ງເຮັດໃສ່ກັນອີ່ຫຼໍ່ເພິ່ນນີ້ກໍໄດ້. ເນາະ ເຫັນແລ້ວຈະຕິດກໍຕິດ. ແລ້ວຄັນມັນບໍ່ພໍນະອ້າຍ ແຕ່ວ່າຄັນອ້າຍເພິ່ນວ່າ ອ້າຍຊ່ອຍໄດ້ສ່ຳນີ້ເດີນ້ອງເດີ ກໍຄັນມັນຂາດເລັກໆນ້ອຍໆກໍຕິດໜີ້ເອົາ ເຮັດເລີຍ. ຕິດໜີ້ເອົາ ເຮົາກໍ ໂອ້ ແຕ່ສ່ຳນີ້ເຮົາກໍຍັງແບບວ່າ ໂອ້ ໝົດເນາະ ເງິນເພິ່ນຫຼາຍແລ້ວນີ້ແຫຼະ. ເບິດຫຼາຍເລີຍເດ້ອ້າຍເອີຍ. ເພິ່ນຊ່ອຍໄດ້ສ່ຳໃດກໍສາທຸແລ້ວ. ຕອນນີ້ນະ ອ້າຍລາວຝາກມານະ ເຮົາຈຳໄດ້ເລີຍວ່າ ສະເພາະເຮືອນອ້າຍນະ 1,550 ດອນລາ. ພຸ້ນນະ ໂອ້ຍ ຫຼາຍເນາະ ໂອ້ໂຫ ໂຕ ແມ່ນໜ້ອຍແລ້ວນະ. 1,550 ດອນລາ. ໂອ້ ແຕ່ເພິ່ນໃຫ້ເຮົາໃຊ້ນະ 50 ດອນ. ແຕ່ໃຫ້ຊ່ອຍອ້າຍນະ ນັ້ນແຫຼະ 1,500. ອັນນັ້ນແຫຼະ ຈັ່ງວ່າ ໂອ້ຍ ສາທຸ ໂດຍ ເພິ່ນໝັ້ນເພິ່ນຍືນ. ອັນເພິ່ນ ອັນວ່າເອົາໃຫ້ມາໃຊ້ກໍບໍ່ໄດ້ໄປໃສດອກ. ໂອ້ຍ ຊື້ຈຸ່ມຈີນ ຊື້ອັນນີ້ມາໃຫ້ລູກໆຫຼານໆກິນ ກ້ຽງຄືເກົ່າ. ແມ່ນ ຖືກຕ້ອງ. ພໍແລ້ວບໍ່? ພໍແລ້ວລະ ພໍແລ້ວ. ອັນນີ້ເກັບໄວ້ຕົວນີ້. ເຈົ້າເພິ່ນວ່າຈະຊ່ອຍ. ໂດຍ ຖືວ່າເພິ່ນບໍ່ແມ່ນຍາດຕິພີ່ນ້ອງເຮົາເດ້ເນາະ ເນາະ. ແຕ່ວ່າອ້າຍລາວກໍຊ່ອຍມາຫຼາຍຫຼັງແລ້ວລະ ກໍຄົນດຽວກັນກັບເຮັດຫ້ອງນ້ຳຂອງມີນີ້ ກັບອ້າຍລາວຊ່ອຍທັງສອງຝັ່ງແດ່. ຫ້ອງນ້ຳຂອງມີນີ້ກໍ ຖ້ານ້ອງຈຳບໍ່ຜິດນີ້ຄືເທົ່າໃດວະ 800 ດອນນີ້ ຫຼືວ່າເທົ່າໃດນີ້ແຫຼະ ກັບເບິດທັງໝົດນັ້ນມັນ 2,000 ປາຍດອນແນ່ນະ. ແມ່ນເລີຍເນາະ. ເອື້ອຍນ້ອງເຮົາຍັງບໍ່ຊ່ອຍ. ປາໂທ້ ເອື້ອຍນ້ອງເຮົາ ຈັກເຂົາຊິເອົາເງິນມາໃສຊ່ອຍເຮົາ. ເຂົາກໍຫາກິນບໍ່ຄຸ້ມເນາະ. ໂດຍ ແມ່ນບໍ່ລະອ້າຍນ້ອຍເນາະ. ກຸ້ມໃຜກຸ້ມມັນ. ໄປນະ ໄປລ້າງບາດນີ້ຜັກເຮົາ. ດຽວໆ ໄປເອົາໜໍ່ໄມ້ສົ້ມລົງໝໍ້ກ່ອນໄປ. ໂອເຄຊະອ້າຍ ໂອເຄ. ສະບາຍດີ. ໂດຍ ສະບາຍດີເນາະ. ອ້າຍນ້ອຍລາວກໍຈະນອນບໍ່ຫຼັບລາວວ່າ ມື້ຄືນນີ້ກໍໄດ້ ດີໃຈ. ດີໃຈ ຫວຽດໂທມາ. ໂດຍ ນີ້ໄປຂາຍໄກ່ຄ່ຳ. ບໍ່ ເປັນຕາເຜັດແທ້ເຮີ້ຍນະບໍ່? ນັ້ນ ເຂົາບອກແລ້ວ. ເອົາ ໃສ່ໂລດ ໃສ່ໂລດ ໃສ່ໂລດນະ. ຄັນໂຕກິນໄດ້ເຮົາກໍໄດ້ນະ. ກິນໄດ້ຢູ່ແລ້ວ ແຕ່ວ່າລຸງກໍພໍແລ້ວ. ແມ່ນບໍ່? ຕົວນີ້ເດ້. ໃສ່ອີກ ໃສ່ອີກ ໃສ່ ໃສ່ໂລດ ໃສ່ໂລດ. ຄົນດູນະ. ສຸມໄຟໃສ່ບັດ ນັ້ນລະ ນ້ຳເດືອດຄັກພີ່ນ້ອງເອີຍ. ໃສ່ຫົວຈິງໄຄເພິ່ນເອົາມາໄດ້ບໍ່? ຍັງ. ບໍ່ວ່າ ໃສ່ໜ້ອຍຂຽງຢູ່ໃສລະ? ຈະວ່າເອົາມາຫຼາຍດີໄປຈັກຫົວຈິງໄຄອະ. ປະ ວາງພຸ້ນ ວາງພຸ້ນ ວາງເທິງພຸ້ນກໍໄດ້ພຸ້ນ. ເອົາຕົວທຸບລູກຄ້າໃນມືເຮົາໃສ່ນີ້ ທຸບໃສ່ໂລດ ໄປຖິ້ມລົງໝໍ້ເລີຍ. ມາເຮັດກັບເຂົ້າເດິກແດ່ເດີແມ່ເດີ ມື້ນີ້ເດີ. ໄປລ້າງຜັກກ່ອນ. ຮະ? ໄປລ້າງຜັກ. ໂດຍ. ລຸງຖ່າຢູ່ນີ້ເນາະ. ເອົາ ໄປນຳກັນນີ້ແຫຼະ ຊິເປັນຫຍັງ ຊິຖ່າຫຍັງນະເນາະ. ໂດຍ ໃສ ປ້າ ເອົາມາຫຼາຍອີ່ຫຼີເນາະ. ມາຫຼາຍກໍບໍ່ເປັນຫຍັງດອກ ລຸງຊິ ນອນບໍ່ຫຼັບ. ຮະ? ອັນນັ້ນ ລາວອ້ອມເຮືອນ ລາວຈະນອນບໍ່ຫຼັບ. ໃຜ? ພໍດີຈິງ ລາວດີໃຈ ລາວອັນນັ້ນ ໄດ້ມຸງສັງກະສີ ລາວຈະນອນບໍ່ຫຼັບ. ລາວອ້ອມເຮືອນ ລາວຈະນອນບໍ່ຫຼັບ. ຮະ? ໂດຍ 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 ກຳລັງຊິແຕ່ງກິນກ່ອນພີ່ນ້ອງເອີຍ. ລາວດີໃຈ ດີໃຈແຮງ ຈະນອນບໍ່ຫຼັບ ຈະນອນບໍ່ຫຼັບ. ລາວອ້ອມແຕ່ເຮືອນລາວ. ພໍ່ໃຫຍ່ນ້ອຍລາວນອນບໍ່ຫຼັບພີ່ນ້ອງເອີຍເນາະ. ລຸງເບິ່ງຫຼານຂຽນນີ້. ເອົາ ເຈົ້າຂຽນເຮັດຫຍັງນັ້ນນະ? ເອົາ ເຂົາໃຫ້ຂຽນເນາະ. ເພິ່ນໃຫ້ຂຽນບໍ່? ໂອ້ຍ ສ້າງວັນທີ ເດືອນ ວັນທີ 20 ເດືອນ 3 ທີ 21 ເດືອນ 3 2026. ໂອ້ຍ ອັນຄົນອື່ນເຂົາຢາກໃຫ້ມັນກ້ຽງມັນງາມ ອັນນີ້ບັນຫາແນວຂີດແນວກວຍຢູ່ເນາະ. ຄົນອື່ນໝາຍ່າງຢຽບຊື່ ເຂົາກໍຍັງຕີຊັດໝາ. ນັ້ນໝາຢຽບຄົນນະ ຢຽບລູກ. ຖ້າເປັນ ໄອ້ລ້ຽງກໍເປັນຄິງແປ້ງຂຶ້ນ. ຮະ? ອ້າວ ເພິ່ນບໍ່ໄດ້ ບໍ່ຕ້ອງ ບໍ່ຕ້ອງເອົາອັນນີ້ກໍໄດ້ນາງ ພໍໄດ້ ພໍໄດ້ ສ່ຳນັ້ນແຫຼະ. ເອົາລ່ຳຫົວໜຶ່ງນະ ລຸງຊິເອົາເມືອເຮືອນນີ້ຊິດອກນັ້ນນະ. ກໍໄດ້ ເອົາເມືອເຮືອນ. ເອົາໃສ່ນີ້ລ່ຳຫົວ ທີ່ເຫຼືອລຸງເອົາເມືອເຮືອນໝົດເລີຍ. ທີ່ເຫຼືອຕົວໃດ? ຫົວຈິງໄຄຫັ້ນແຫຼະ ເຮືອນລຸງພຸ້ນແຫຼະພຸ້ນ. ອ້າວ ບໍ່ໄດ້ເຮັດກິນຢູ່ນີ້ບໍ່? ເອົາ ກໍເຮັດກິນຢູ່ນີ້ ແຕ່ວ່າລຸງຊິເອົາເມືອເຮັດກິນຢູ່ເຮືອນນຳມື້ອື່ນມື້ຮືພຸ້ນແຫຼະເຮີ້ຍ. ຢ້ານແຕ່ບໍ່ໄດ້ກິນເນາະ. ມື້ອື່ນລຸງ ມື້ອື່ນນະ ບ່າວຍາວນັດວ່າ 10 ໂມງໄປຫາໜໍ່ໄມ້ເດີ ຄັນກາຍ 10 ໂມງບໍ່ເປັນຫຍັງ. 10 ໂມງ 1 ນາທີ ຖ້າກາຍ 10 ໂມງນະ ປັບເງິນ ປັບເງິນ 50. ປັບເງິນໃຫ້ລູກ ປັບເງິນບ່າວຍາວນະ. ແມ່ນ. ຊິເຈົ້າໄດ້ປັບເງິນແລ້ວແທ້ ຂ້ອຍຊິບອກຫັ້ນ. ພັນ. ເຮົາມີເງິນແລ້ວ ບອກໃຫ້ລາວຕື່ນ 8 ໂມງ ລາວວ່າ ເຄີຍ ລາວວ່າ ບ່າວຍາວນະ ລາວວ່າແບບວ່າ ໃຫ້ຕື່ນ 8 ໂມງ ລາວວ່າ ຕື່ນບໍ່ທັນ ຍັງຕິດຕຽງຢູ່ ລາວວ່າ. ໂດຍ. ແຊບແນ່ນອນ ລຸງເຮັດມື້ນີ້. ໂອ້ ເຮັດແບບບ້ານລຸງນາຍນີ້ ບໍ່ໄດ້ເຮັດແບບ ອີ່ມແລ້ວ. ຫຼານກໍບໍ່ກິນ ຫຼານ ດີຄືກັນ ມັນຈັ່ງບໍ່ເປືອງ. ຫຼານນີ້ແຫຼະກິນນຳ. ຫື? ຫຼານນີ້ແຫຼະ ກິນບໍ່? ກິນ ອີ່ມກິນ ຍັງບໍ່ໄດ້ກິນເຂົ້າເລີຍ. ຍັງບໍ່ໄດ້ກິນເຂົ້າເລີຍບໍ່ລູກ? ເອີ ບໍ່ໄດ້ກິນກໍກິນນຳກັນ. ຖ້າແຊບຫຼານກິນເດ້. ໂດຍ ຖ້າແຊບໄປກິນບໍ່? ຖ້າບໍ່ແຊບບໍ່ກິນ. ເອົ້າ ມາຄືເປັນແຕ່ຄາແທ້ເຮີ້ຍ. ນີ້ນະ ບ່າວຍາວວ່າຊິໄປຫາໜໍ່ໄມ້ ຊີມມື ລາວວ່າຊີມມືລາວແຊບໄດ້ລາວວ່າ. ໂດຍ ແຊບຢູ່ ບ່າວຍາວໄດ້ຢູ່. ອັນນັ້ນ ພໍໄປວັດໄປວາໄດ້ຢູ່. ບ່າວບຸນບ້ານປ່າເດ? ບຸນບ້ານປ່າກໍແຊບຢູ່. ບ່າວໄລ? ບ່າວໄລນີ້ບໍ່ປານໃດ. ບໍ່ຕູນ. ເບິ່ງກີ້ນີ້ຂ້ອຍຈົນຫຼົງຂຶ້ນ ບ່າວໄລ ເຂົາວ່າບ່າວຕູນຄືມື້ນັ້ນ. ວ່າມື້ອັນນັ້ນ ຕອນລາວເສຍຫຍ້າລາວວ່າ ເອົ້າ ຢູ່ໃສບ່າວໄລ? ລາວເວົ້າຕະຫຼອດບ່າວໄລ. ອັນນັ້ນແຕ່ເຮົາໄປນຳບ່າວຕູນ ບ່າວຕູນຫົວ ລາວເວົ້າບ່າວໄລຕະຫຼອດ ລາວຄິດວ່າບ່າວໄລ. ບໍ່ແມ່ນ ຂ້ອຍເວົ້າບ່າວໄລຫັ້ນຄືບ່າວຕູນ. ມື້ນັ້ນຂ້ອຍຫຼົງບ່າວໄລວ່າ ບ່າວຕູນຢູ່ໃສ ເຈົ້າວ່າໄປຕັດກ້ວຍມື້ນັ້ນ ເຮົາຖ່າຍຢູ່ບໍ່ເຫັນ ແລ້ວກໍຈະເວົ້າໃຜຕອນໃດຫັ້ນນະ. ເອົາ ເວົ້າແລ້ວ ຂ້ອຍຫຼົງແລ້ວ ບ່າວໄລຄືບ່າວຕູນ. ເອົາ ເຂົາຄືກັນເນາະ. ໄດ້ແລ້ວມັ້ງລະ ໄດ້ອີກບໍ່? ບ້ານເຈົ້າເຄີຍແກງບໍ່ ໜໍ່ໄມ້ສົ້ມໃສ່ປາ? ເຄີຍ. ແກງຫຼືຂົ້ວ? ແກງ. ຂົ້ວແຫຼະ ຊຸມບ້ານເຈົ້າສ່ວນຫຼາຍນະ. ແກງ. ບ້ານລຸງນະແກງນະເຮີ້ຍ. ແກງ. ຂົ້ວກ່ອນ ບັດຂົ້ວໃຫ້ນ້ຳມັນແຫ້ງ ແລ້ວ ໃຫ້ມັນ ໃສ່ນ້ຳ ໃສ່ນ້ຳແລ້ວແກງຄືເກົ່າ ແກງເລີຍ. ໂດຍ ໂດຍ. ແກງຄືກັນເນາະລຸງ. ໄປ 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 ເອົາມາ ມາລຸງ ມາລຸງ ມາ ມາ. ມີຫຍັງກໍ ອັນນີ້ເອົາລົງໃສ່ກະໂຕກພໍແລ້ວ ໄປ. ນ້ຳເສຍດາຍນ້ຳເດ້ ເປີດເບິດມື້ເບິດຄືນ ພໍປິດໄວ້ຢູ່ນ້ຳ. ຊື້ອັນປິດໃຫ້ແດ່. ເວລາມີນ້ຳກະເປີດຖິ້ມຕະຫຼອດ ເວລາບໍ່ມີກະ ອັນນັ້ນແຫຼະ ລ້າງຖ້ວຍຕະຫຼອດ ລ້າງດື່ມຕະຫຼອດ. ປ້າ ໃຜເຮັດນີ້? ໝາ. ໂອ້ຍ ຊາຍກະແຮງອັນນີ້ຢູ່. ປ້າ ລຸງ ມື້ນັ້ນນະ ລຸງ ລ້າງລືມເດ້ ລ້າງຖ້ວຍນະ ກະລືມປິດເລີຍ. ຢູ່ນັ້ນແຫຼະ ລືມປິດນ້ຳ ກະເລີຍປິດ. ໂດຍ. ມັນລືມແບບວ່າ ເຮົາບໍ່ເຄີຍໃຊ້ລູກ. ແມ່ນ ເຮົາເຄີຍໃຊ້ແບບນີ້ເດ້. ໂດຍ ອັນວ່າ ດຽວ ເອົານັ້ນມາຢູ່ນາງ ເອົາມາຈັບພີ້ນາງ ມາ ເຈົ້າຈັບພີ້ ດຽວມີຈັບຢູ່. ເອີ ບ້ານລຸງເຂົາ ເອົາໜ້າຈັບ. ເອົາມາຈັບມາລະ. ມາເຢັນ ມາເຢັນ ມາເຢັນ. ບ້ານເຈົ້າຕ້ອງໃສ່ປາແຫ້ງກ່ອນເນາະນະ ບໍ່? ບ້ານເຈົ້າຕ້ອງໃສ່ປາໃຫ້ມັນສຸກກ່ອນບໍ່? ແມ່ນ. ເອີ ແຕ່ບ້ານລຸງບໍ່ແມ່ນ ແມ່ນໃດ? ແກງເລີຍ. ຮະ? ແກງເລີຍ. ບໍ່ ບ້ານລຸງໃສ່ປານຳຫຼັງໝູ່ ບ້ານລຸງໃສ່ປານຳຫຼັງ. ໃສ່ປານຳຫຼັງ. ໂດຍ. ຕົ້ມນ້ຳໄວ້ກ່ອນ. ໂດຍ. ໄປເຮັດ. ມາຈິງເອົາຂີ້ໄມ້ປົດໃນຕົວ ບໍ່ຈົກວີຕົວນັ້ນ ມາແຍ່ງກັນ. ບໍ່ມີເລີຍອະ. ອັດກ່ອນແລ້ວ ນີ້ເຫັນບໍ່ ມັນງາມ. ນີ້ກໍມືໂທ. ປາ ຄວັນ. ບ້ານເຈົ້າໃສ່ປາແດກຢູ່ບໍ່? ຂ້ອຍຈົນຊິໄຫ້ແລ້ວຕອນນີ້. ບ້ານເຮົາໃສ່ໜ້ອຍໜຶ່ງ ບ້ານເຮົານະ ແອມ ໜ້ອຍໜຶ່ງ ໜ້ອຍໜຶ່ງ ສ່ຳປາສົດໜ້ອຍໜຶ່ງ ໜ້ອຍດຽວນະ ໜ້ອຍໜຶ່ງນີ້ສອງບ່ວງ ບໍ່ແມ່ນໜ້ອຍໜຶ່ງແລ້ວນະ. ຫຼາຍແລ້ວບໍ່ລູກ ສ່ຳນີ້? ແມ່ນ. ໃສ່ຫຼາຍແຊບຫຼາຍເນາະລຸງເນາະ. ປາ ໃສ່ຫຼາຍແຊບຫຼາຍ. ໄດ້ເຈີບັງກໍ ດຽວໃຫ້ຕາເອົານີ້ນະ. ເອົາເລີຍນະ. ບໍ່ກໍມີ ທີ່ອາຫານທີ່ເຈົ້າມັກນີ້ ເຈົ້າມັກກິນຫຍັງນະ? ກໍມີ. ຮະ? ໄປຊິມເບິ່ງເດີ. ອີ່ມບໍ່ນີ້? ທ້ອງມັນແໜ້ນແລ້ວ. ມັກໝົດ ແຊບເບິດເລີຍ. ແຊບເນາະ. ແຊບ. ແອມແລ້ວຍັງ? ແອມ. ຮະ ມັນຄືແຊບໄວແທ້? ເອົ້າ ເຜັດແຫຼະລຸງ. ນ້ຳຊຸບຊື່ໆບໍ່ນັ້ນລຸງ? ປ້າ ອັນນີ້ຍັງບໍ່ທັນໃສ່ ອັນນີ້ມີແຕ່ນ້ຳຊຸບ. ເຜັດບໍ່? ແລ້ວ ເຜັດບໍ່? ຮະ? ເຜັດ. ບໍ່ເຜັດ. ນີ້ຄືສີມືລຸງ. ອັນນີ້ລຸງມັກກິນເດ້ພີ່ນ້ອງ ແກງປາໃສ່ໄມ້ສົ້ມ. ໂອ້ຍ ໂດຍສະເພາະປາ. ປ້າ ຮ້ານຈົນຊິໄຫ້ນະ. ແຮງວະ. ເອີ ເອົາ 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 ຈັບແດ່ດູ. ເສັດໄປຍັງ? ລະວ່າຫຍັງນະ? ລະວ່າຖ້າອັນນັ້ນ ຍັບອອກໄປລູກຫຼານບາດນີ້ເຮົາ ອອກມາພີ້. ໂອ້ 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 ໃຫ້ນ້ອງອາດົງຂຶ້ນໄປ ໃຫ້ນ້ອງປະດົງນະ. ລຸງເຮັດກິນໃຫ້ຫຼານນີ້ ລຸງເລີ່ມກິນເຜັດເກັ່ງແລ້ວ. ແມ່ນບໍ່? ແມ່ນ. ກິນເກັ່ງເນາະ. ຫຶ? ກໍເກັ່ງຄືເຈົ້າຫັ້ນແຫຼະເນາະ. ເຈົ້າກໍເຮັດກິນເກັ່ງແມ່ນບໍ່ນະ? ປ້າ ຜັກຫຼາຍແທ້ລຸງ. ໄປໃສ່ຕະກ້າລົດລຸງໄປ. ນີ້ ເອົາໄປໃສ່. ລຸງໃສ່ແລ້ວບໍ່ ຫົວສີໄຄບໍ່ລຸງ? ໃສ່ແລ້ວລູກ ຖິ້ມໃສ່ກີ້ນີ້. ລຸງ ລຸງມີຢູ່ບໍ່ຫົວສີໄຄຢູ່ບ້ານ ຢູ່ເຮືອນລຸງ? ມີ ກຳລັງປູກໄວ້ ແຕ່ວ່າລຸງຍັງບໍ່ທັນໄດ້ອັນວ່າ ກິນ ຂະຫຍາຍບໍ່ໄດ້. ລຸງ ລຸງເຮັດສວນ ສວນຜັກນະ ງ່າຍ ເຮົາບໍ່ໄດ້ຊື້ຜັກ ເຫັນບໍ່? ໂດຍ ເຮົາປູກຜັກເດີລຸງ ເຮັດສວນນະ ປູກຜັກບົວ ປູກອີ່ຫຍັງ ຜັກຫອມ. ຕອນໜາວປູກຫຼາຍໄດ໋. ແລ້ວກໍສຸກແລ້ວລູກ ແປັບດຽວ. ໝອກມີ ເຜົາຊະ ອັນຊັງນີ້ລະ. ມາ ຍາກລູກຍາກຫຼານອີກແລ້ວມື້ນີ້ນະເນາະ. ຍາກບໍ່? ສະບາຍດີແລ້ວບໍ່? ສະບາຍດີແລ້ວບໍ່? ຈັກແລ້ວ ຍັງບໍ່? ສະບາຍດີ ສະບາຍດີແລ້ວເນາະລຸງ. ໂດຍ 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 ສະບາຍດີເດີລູກຫຼາ. ກຳລັງແກງປາພີ່ນ້ອງເອີຍເນາະ. ໂດຍ ເອົາ ມືດໜ້ອຍໆເນາະ. ແມ່ນ ແບບນີ້ຕະຫຼອດບໍ່ລູກຫຼານ? ຖ້າເຮົາມາອັນນັ້ນງ່າຍເນາະ. ແບບນີ້ຕະຫຼອດເລີຍມືດນະ. ກູມີເວົ້າ ຖ້າໃຜມ້າງນີ້ຕ້ອງເຮັດໃຫ້ລາວເຮືອນ. ຮະ? ບ່າວໄລວ່າຊິມ້າງ ລາວວ່າເຮັດເຮືອນໃຫ້ລາວກ່ອນຈຶ່ງມ້າງ. ໃຜຊິກ້າມ້າງ? ບ່າວໄລບໍ່ກ້າ ບ່າວໄລຈົນບໍ່ກ້າມ້າງ. ດຽວກໍມີຄົນມ້າງນະ. ຄວັນບັກຫຼາຍໆເນາະ. ອໍ ຄວັນ ຮູ້ໄດ້ແນວໃດນີ້ ຊິຮ້ອງໄຫ້ແລ້ວ ນ້ຳຕາຊິໄຫຼ. ລຸງຢູ່ໃນນັ້ນຫັ້ນເດ້. ເພິ່ນຫອມລົງໄປ. ຫອມເດ້ລຸງ. ຮະ? ຫອມ. ຫອມບໍ່? ແມ່ນ. ບ້ານລຸງນີ້ເຂົາໃສ່ປາແລ້ວເຂົາບໍ່ໄດ້ຄົນເລີຍວ່າ. ບໍ່ໄດ້ຄົນບໍ່? ຖ້າເຮົາຄົນແລ້ວມັນໝຸ່ນເນາະ. ຄາວ ມັນໝຸ່ນຄວາມຄາວພ້ອມ. ດຽວປຸງໃສ່ກ່ອນ ອັນນີ້ ມັນຄາວແດ່ ໝຸ່ນແດ່. ຍັງບໍ່ມີ ມີເລີຍ ຮະ ໂອ້ ຮ້ອນເດ້. ຫົວແຕກ ເມື່ອນີ້ຕ້ອງອາບນ້ຳເນາະລຸງ. ຫາຫຍັງນະ? ຫາຫຍັງນະ? ບໍ່ແມ່ນກໍໄດ້ແລ້ວລະ ໄດ້ແລ້ວລະ. ຕອນກາງເວັນສ່ຳກາງເວັນ ກາງຄືນສ່ຳກາງຄືນເດ້ຕອນນີ້. ເຈົ້າຊິມັກປາໄວ້ບໍ່? ເຈົ້າຕ້ອງຜ່າເຄິ່ງບໍ່ ຈະປີ້ງເອົາ. 7 ໂມງແລ້ວ. 7 ໂມງແລ້ວບໍ່ລູກ? ແມ່ນ. ມີດຄົມໆໄປນະ ມີດ ລະວັງມືເດີ. 34 ນາທີແລ້ວຄ່ະ. ປົກກະຕິ 20 ປະມານ 21. ປານີ້ຊື້ມາແຕ່ຫວຽດບໍ່ນະ? ຄວັນ. ປິດແລ້ວບໍ່ລະ? ຍັງ. ອ້າໂທ້ ມັນຍັງບໍ່ໂທເພິ່ນບໍ່ລູກ? ປິດບໍ່? ປິດກ່ອນ. ເອົາດີໆເດ້ກຶເອີຍ. ກຶ ກຶນີ້ຄືຂ້ອຍບໍ່? ແມ່ນ. ເຈົ້ານີ້ຄືຫຍັງລູກ? ເມື່ອຍ. ເມື່ອຍ. ເອົາດີເດ້ເມື່ອຍເອີຍ. ເອົາດີໆເດ້ເມື່ອຍ. ໂດຍ ນາງ ອັນວ່າ ອັນນີ້ຈະປົງໝໍ້ອອກມາໂລດນາງ ມານີ້ ຫາໃບໄມ້ໄປປົງໝໍ້ອອກມາ ຮ້ອນເດ້ ໃບໄມ້ປົງໝໍ້ມາເລີຍ. ພາລຸງ ເຮືອລຸງບັກຫຼາຍ. ເບິດ ເຮັດເປັນວ່າເອົາປົງໝໍ້ໄປຢູ່ນີ້ ນ້ອງໝາເຊົາເລີຍ. ໂອ້ ອາຈໍເດ້ ເອົາອອກມາເລີຍ. ຕາອໍໄດ້ເມື່ອຍ ເມື່ອຍແລ້ວ. ເອົາຜັກມາລົງມານີ້ ຜັກມາ ຜັກມາໃສ່. ສຸກແລ້ວບໍ່? ດຽວສຸກແລ້ວ ສຸກແລ້ວ ດຽວລົງໂລດ ເທໄປ. ຄົນ ມີສອງຄົນບໍ່ເຮີ້ຍ? ແທ້ ເອົາຈອກມາຄົນໃສ່ຢູ່ບັດ ຫາໃໝ່ເດີ ເຫັນບໍ່? ຢູ່ບ້ານລຸງກໍຕ້ອງປຸງກ່ອນ ຈັ່ງໃສ່ຜັກນະ. ບ້ານເຈົ້ານະໃສ່ຜັກກ່ອນຈັ່ງປຸງ. ບໍ່ເຄີຍ. ບ້ານລຸງນະປຸງກ່ອນຈັ່ງໃສ່ຜັກ. ມັນຕ່າງກັນ. ຂ້ອຍຈົນພັນວ່າມີຄົນໜຶ່ງ ຄົນໜຶ່ງທີ່ເຮັດແບບນີ້. ໂອ້ ນັ້ນ ຂ້ອຍເຫັນຢູ່ຄລິບຢູ່. ແມ່ນບໍ່ລູກ? ແມ່ນ. ລຸງກໍເຄີຍເຮັດແບບນີ້ ລຸງເຄີຍເຮັດແບບນີ້ແຫຼະ ມັນລົດຊາດມັນຊິຫອມ. ມັນກໍສຸກແລ້ວເນາະ. ຜັກນີ້ບໍ່ລູກ? ແມ່ນ. ສຸກເນາະ. ນ້ຳມັນຮ້ອນ. ນ້ຳມັນຮ້ອນກໍສຸກແລ້ວ. ຜັກນີ້ ລີລາຄົນເຮັດ. ຜັກນີ້ມັນບໍ່ຈຳເປັນຕ້ອງເຮັດໃຫ້ມັນສຸກຄັກປານນັ້ນກໍໄດ້ໜ້ອຍໆ. ຜັກສຸກຄັກນີ້ມັນຊິບໍ່ແຊບແລ້ວລະ. ແມ່ນບໍ່? ເອີ ຄົນບ້ານລຸງນະ ສ່ວນຫຼາຍເຂົາຊິກິນແບບນີ້ ແກງໜໍ່ໄມ້ສົ້ມໃສ່ປາ ພີ່ນ້ອງເອີຍ. ລຽງ ເອົາ ໂຕຊີມເບິ່ງກ່ອນລູກ ໄດ້ລະ. ຮອດລີ້ນຢູ່ບໍ່? ຄືບໍ່ທັນໄດ້ຮອດລີ້ນຊ້ຳ ລົດຍຸກໂປ້ແຫຼະ. ແຊບຢູ່ບໍ່? ເປັນຈັ່ງໃດ? ຈາງບໍ່? ຄັນຈາງນ້ຳປາໃສ່ໂລດ. ສາມເທື່ອ. ພຸ້ນນະ ພຸ້ນໝັກປາໄວ້ພີ່ນ້ອງເອີຍ. ເປັນຈັ່ງໃດ? ແຊບບໍ່? ເຕັງກິງ ລົງມືໂຕນະລູກ ຊີມເບິ່ງດູ. ແຊບ. ນີ້ຄົນຊີມເປັນມັນຕ້ອງຕັກປະມານນີ້ ຄົນຊີມເປັນນີ້. ຄົນອີ່ມແລ້ວມັນອັນນັ້ນ ມັນຄືຢາກຮາກຫັ້ນນະ. ແຊບຫຼາຍ ແຊບຫຼາຍ. ໂອ້ ໝູຊິປີ້ງປາຕໍ່ເດີພີ່ນ້ອງເອີຍ. ໂອ້ຍເນາະ ຕູ້ເຢັນບໍ່ມີ ບໍ່ແມ່ນຫຍັງດອກ ບໍ່ຕິນ້ອງເພິ່ນດອກ ອັນນີ້ກໍໄດ້. ຖ້າມີຕູ້ເຢັນເຮົາກໍໃສ່ຕູ້ເຢັນເນາະ. ໂດຍ ມີຕູ້ເຢັນເຮົາໃສ່ຕູ້ເຢັນໄວ້ກໍແລ້ວນະ. ມີຕູ້ເຢັນກໍຄືເກົ່າຫັ້ນແຫຼະ ບໍ່ມີໄຟຟ້າ. ເຫຼັກປີ້ງກະສ່ຳເຫຼັກປີ້ງເນາະ ປາບໍ່ຫຼາຍ. ເບິ່ງເຫຼັກປີ້ງນີ້ຂໍນຳແມ່ຕະກິງ. ເຫຼັກປີ້ງຂໍນຳແມ່ຕະກິງບໍ່? ເຫຼັກປີ້ງ ແມ່ນ ເຫຼັກປີ້ງ ເຫຼັກປີ້ງເກົ່າແມ່ຕະກິງ. ປະຢັດອີ່ຫຼີກູເຫັນເນາະ. ປະຢັດເນາະ. ບໍ່ຕູນກໍວ່າຄົນ ບໍ່ຕູນ ບໍ່ ໄລ່ ໂອ້ ລະມັກເອີ້ນຊື່ບ່າວຕູນ. ເຂົາລົງຕະຫຼອດເລີຍ. ເອີ້ນບ່າວຕູນ ບ່າວໄລ່ ບ່າວຕູນ ບ່າວໄລ່ ເຕ້ຍກັບເຕ້ຍສ່ຳກັນເນາະ. ຢ່າເວົ້າເຂົາເຕ້ຍນະ ຂໍໂທດ. ຊີມເບິ່ງໃໝ່ບໍ່ ຊີມໃໝ່ເດີພີ່ນ້ອງເອີຍ ຍັງຂ້ອງໃຈຢູ່. ຄົນຫິວເຂົ້າກໍເລີຍຊີມແຊບ. ໂດຍ ຊີມຕອນໂລດ ຕອນກະສຸກເລີຍລູກລະ. ຫວານໆແທ້ໆເດ້ ຫວານໆໃນປານີ້ນະ. ປານີ້ຫວານບໍ່? ໂດຍ ເນື້ອມັນຫວານໆ. ມັນມີອັນນັ້ນບໍ່? ກະດູກ ແມ່ນຫຍັງກໍກະດູກບໍ່? ເອົ້າ ປາໃສຊິບໍ່ມີກະດູກດຽວນີ້ນະ ລຸງຖາມເຈົ້າເດ້. ບໍ່ ມີ ຄັນບໍ່ມີກະດູກກໍຕາຍເນາະ. ປາມັນຕ້ອງ ຄັນປາ ປາໝຶກຄືບໍ່ມີກະດູກ ເຫັນບໍ່? ເອົາ ມັນຕາຍແຫຼະ. ເອົາ ປາໝຶກມັນມີຫຍັງຫຼາຍ ມັນມີໜວດມັນເນາະ. ເອົາບໍ່ ໄປ ຍໍໄປ ໄປ ຮ້ອນເດ້ລູກຫຼ້າ ຮ້ອນນະ. ບໍ່ຮ້ອນ. ກິນຢູ່ໃສນີ້ນະ? ກິນຢູ່ໃນເຮືອນ. ເຮືອນບໍ່? ນາງ ໂຕມີຖ້ວຍບໍ່ນາງ? ອ້າຍຊິຫໍ່ເມືອກິນເຮືອນ. ບໍ່ນະ ລຸງກິນນຳກັນ. ລຸງຊິຫໍ່ເມືອກິນເຮືອນນະນາງເນາະ. ມັນເດິກເດ້ລະ ລຸງຍະ ເຂົ້າລຸງມີຢູ່ເຮືອນນະ. ອ້າວ ບາງທີບໍ່ມີນະ. ຍັງໜ້ອຍດຽວກໍເອົາເຂົ້າເຮືອນ. ເອີ ຍັງໜ້ອຍດຽວເອົາເຂົ້າເຮືອນ ເພາະວ່າລຸງຊິເອົາເມືອກິນຢູ່ເຮືອນ. ໂດຍ ເພາະແມ່ນກິນຢູ່ນີ້ ກິນຢູ່ນີ້ນະ ບໍ່ແມ່ນຫຍັງດອກ ຄຸຍຄຳໃຫຍ່ບໍ່ໄດ້ ຢາກອາຍຄືເຈົ້າ. ບໍ່ ບໍ່ຕ້ອງອາຍລຸງ ອາຍບໍ່ເຫັນອາຍຫຍັງເນາະ. ອັນນີ້ລຸງ ກິນນຳກັນ ກິນຢູ່ນີ້ແຫຼະ. ບໍ່ ລຸງຊິເມືອກິນຢູ່ເຮືອນ. ທີມງານລຸງກິນຢູ່ເຮືອນ ແບ່ງໃຫ້ທີມງານ. ບໍ່ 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 ລຸງຊິເມືອກິນຢູ່ພຸ້ນເດ້. ຊຸເຈົ້າກິນມີແຕ່ຄົນອີ່ມໝົດ. ເອີ ໃສ່ຖ້ວຍນັ້ນນະລູກ ເອົາຖ້ວຍນັ້ນນະ ກໍມີ ນາຢູ່ນີ້ ຄົນບໍ່ອີ່ມ. ດຽວມື້ອື່ນລຸງຊິເອົາມາຄືນ. ບໍ່ຕ້ອງເອົາຄືນກໍໄດ້ ເອົາເລີຍ. ເອົາເລີຍ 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 ຢູ່ນີ້ເລີຍ. ເອົາຫຍັງ ເອົາເລີຍນະ. ໂອ້ຍ ບໍ່ໄດ້ ເອົາເລີຍ. ໂອ້ ຫຼານຊີມບໍ່ໝັ້ນໃຈເດ້ພີ່ນ້ອງ. ມາ ມາ ລູກຫຼານ ເອົາ ເຈົ້າຖື ລຸງຊິຊີມເບິ່ງ. ແຊບ ກໍເລີຍກິນຕະຫຼອດ. ແມ່ນຊີມບໍ່ໝັ້ນໃຈ. ໂຄດແອມເລີຍ. ລຸງກໍຍັງວ່າແຊບ ແອມສຸດໆ. ຫຼານຄິດວ່າ ອັນນັ້ນ ລຸງຄິດວ່າຫຼານບໍ່ໝັ້ນໃຈບໍ່? ຫຼານເຫັນແຊບ ຫຼານກໍເລີຍກິນຕະຫຼອດ. ລຸງຖືໝາກເຜັດມານຳເດີພີ່ນ້ອງເອີຍ. ລຸງຄິດວ່າຢ້ານເພິ່ນບໍ່ມີເຜັດ. ນີ້ ເກັບໄວ້ ເກັບໄວ້. ເກັບໄວ້ພຸ້ນແຫຼະ. ເອີ ຕັກໃຫ້ຫຼາຍໂລດ. ເຮືອນເຮົາມີແຕ່ຄົນອີ່ມແຫຼະ. ເອົາຜັກນຳໜ່ອຍເດີ. ເອົາຜັກໃຫ້ຫຼາຍໆໂລດ. ຖອກ. ບໍ່ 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 ຕັກເອົາລູກ ຕັກເອົາ. ເອີ ເຮັດບັດສະອຸຍໆ ຊັ້ນ. ເອົາ ຄືປາເດ້ ມີ ເອົາ ຄືນະ ຈະເອົາ ເອົາໜໍ່ໄມ້ສົ້ມ ເອົາໜໍ່ໄມ້ສົ້ມ ບັດນີ້ ໜໍ່ໄມ້ສົ້ມ. ເອົາໜໍ່ໄມ້ສົ້ມຢ່າງດຽວພໍ ພໍ ບັດນີ້ ເອົາໜໍ່ໄມ້ສົ້ມຢ່າງດຽວພໍ ເອົານ້ຳໃສ່. ທີມງານຫຼາຍ. ພໍໄດ້ນະ ສ່ຳນີ້ນະລູກ ພໍແລ້ວ ພໍແລ້ວ. ປານະເຂົາບໍ່ປານໃດດອກ ປາເຂົາກໍມີຢູ່. ພີ່ນ້ອງເອີຍ ຕອນນີ້ທີມງານລຸງກິນເຂົ້າໝົດແລ້ວບໍ່? ເອົານ້ຳສີຫຼາຍໆແດ່ ເປັນຕາແຊບອີ່ຫຼີເນາະ ພີ່ນ້ອງ ຫອມໆເນາະ. ຫອມ. ບ້ານເຈົ້ານີ້ ຕ້ອງໃຫ້ຜັກສຸກກ່ອນບໍ່ລະ? ສ່ຳນີ້ກໍກິນໄດ້ແລ້ວເນາະ. ໄດ້. ໂດຍ ຈະຕັກໄປໃສນະ? ຕັກມື້ເຮືອນເຈົ້ານະ. ໂອ້ ຄົນອີ່ຫຍັງຫ່ວງແຕ່ພໍ່ແຕ່ແມ່. ພໍແລ້ວ ກອງມີລູກຫຼານ ລູກນະ ພໍ ພໍ ພໍລະ. ໄມ່ພໍ ຕອນດຽວພໍ. ເຈົ້າເປັນຄົນອ້ວນ ເຈົ້າກິນຫຼາຍ. ຄົນອ້ວນກໍຕ້ອງກິນຫຼາຍເນາະ. ໂດຍ ຈ່ອຍຕ້ອງກິນໜ້ອຍໜຶ່ງເນາະ. ໂດຍ ແບ່ງກັນພີ່ນ້ອງເອີຍ ແບ່ງກັນເມືອກິນເຮືອນໃຜເຮືອນມັນບັດນີ້ນະ. ຄົນລະບ້ານ ລຸງຢູ່ບ້ານດົງ. ລຸງຢູ່ບ້ານດົງ. ນີ້ຢູ່ບ້ານນີ້ ຢູ່ບ້ານດົງ ກໍເຮົາແບ່ງກັນ ລຸງຊື້ເຮົາກໍກິນ. ເຮືອນເຈົ້າຊັ້ນບໍ່ກິນບໍ່ຫະ? ເອີ ແຕ່ວ່າຕັກໃຫ້ລຸງຫຼາຍໂພດຈັກໜັງແມ່ນບໍ່? ຫຼາຍໂພດຈັກ ຫຼາຍຄົນກິນອີ່ມເລີຍ. ກໍພໍແລ້ວ ເຮົາກິນແຕ່ມື້ອື່ນ. ແມ່ ຖ້າແມ່ກໍພໍແລ້ວ. ເອີ ແມ່ລາວກິນປາປີ້ງ. ອໍ ຖ້າພໍ່ລາວກິນນີ້ ເຈົ້າບໍ່ກິນບໍ່ເຈົ້ານະ? ໂອ້ ຂອບໃຈເດີນາງເດີ. ກິນຢູ່ເນາະ. ບໍ່ຕ້ອງຂອບໃຈ ຂອງລຸງ. ໂອເຄ ເອົາ ສະບາຍດີປ້າລຸງແດ່ເດີ. ເອົາ ສຳລັບຄລິບນີ້ ເມືອກ່ອນພີ່ນ້ອງເອີຍ ບໍ່ໄຫວແລ້ວ ເພາະວ່າ ໂດຍ ໃສ ໃສເຂົ້ານະ? ໂອ້ ເຂົ້າ ລືມເຂົ້າ ເນາະ. ໂດຍ ເອົາ ພີ່ນ້ອງເອີຍ ມີຄົນໂທມາຫາພີ່ນ້ອງເນາະ. ຖ້ວຍໃຜຖ້ວຍມັນບັດນີ້ ກອງມີ ມີຢູ່ມັ້ງ ນັ່ງເຂົ້າຢູ່ເຮືອນນະລຸງວ່າ. ຫອມຕວດໆ ມີດອກເຂົ້າຢູ່ເຮືອນນະ ມີດອກເຂົ້າຢູ່ເຮືອນນະວະ. ເອົາກະຢາ ເອົາກະຢາ ໄປ ໄປ ຮະ ຫຼານຂຶ້ນໄປເອົານະ. ມາລ້ຽງແມ່ແຊງມາຕະບອງເນາະ. ເມົາກໍໄດ້ນະ. ຢ້ານເຂົາກິນໝົດແລ້ວ. ບໍ່ເບິດດອກ. ທີມງານ ທີມງານນະ ບັກຫຼາຍໆໜຶ່ງ. ໂອ້ຍເນາະ ມື້ນັ້ນອ້າຍເອົາໄປ ຕິບເຂົ້າໄປເອົາຄືນນະບໍ່? ຄືນແລ້ວ ຄືນແລ້ວເນາະ. ໂດຍ ໂດຍ ເອົາ ຄືນໄດ້ກໍໂອເຄໄດ້ຊັ້ນນະ. ຊິເມືອກ່ອນພີ່ນ້ອງເອີຍ. ເອົາ ເອົານີ້ຄືນ ເອົາແຕ່ກີ້ ໃຫ້ຈິງກິນ ເອົາລູກ ເອົາ ເອົາມືໃຫ້ນ້ອງ ເອົາມືໃຫ້ນ້ອງ ເອົາມືໃຫ້ນ້ອງ. ໂດຍ ເອົາມືໃຫ້ນ້ອງລູກລະ. ໃສ່ຕິບເຂົ້າເຊັ່ນນີ້ ໂອເຄ. ໄດ້ຢູ່ດອກ ໄດ້ຢູ່ດອກ ໄດ້ຢູ່ ໄດ້ຢູ່. ບໍ່ເປັນຫຍັງ ບໍ່ເປັນຫຍັງ ດຽວລຸງ ບໍ່ ມັນແຕກເນາະ. ດຽວລຸງຊິຖືເອົາ. ໂອເຄ ລຸງເມືອແລ້ວ ບາຍບາຍ ບາຍບາຍເດີ ບາຍບາຍເດີ. ໂດຍ ເອົາ ໄປແລ້ວພີ່ນ້ອງເນາະ ສະບາຍດີເດີ. ໂດຍ.